ມາ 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 ເອົາໄປ ເອົາກິນໂລດ ຫວານຄືຫຍັງນີ້. ກິນຫຍັງອະ? ລູກໄກ່. ມາ ນີ້ນະ ມາລົງມາຈັບກ້ອງໃຫ້ພໍ່ ປ້າ ໃຊ່ລູກ ຖ່າຍຕິກເດ້. ເຂົ້າເຮືອນໃນກ່ອນພີ່ນ້ອງເອີຍ. ກ້ວຍມື້ນັ້ນຊື້ໂຕສຸກນະເນາະ ຈົນເລະໄດ໋. ພໍດີ ພໍດີບໍ່? ພໍ ມັນຈັ່ງຫວານ. ກິນນຳແດ່. ໂຕນັ້ນກໍແມ່ນບໍ່? ອັນນັ້ນນຳເນາະ. ຮຶບ ພໍດີເພິ່ນຊິເຮັດບຸນ. ໝາກນີ້ຮັກເລີຍ ແຊບເດ້ນີ້ ກິນແດ່. ມັນຊິແຊບເນາະ. ເຄືອນີ້ນຳ ເຄືອນີ້ພຸ້ນ. ຫໍ່ກໍບໍ່ໄດ້ຫຼາຍດອກ ແຕ່ວ່າກິນຫັ້ນນະເນາະ. ເຂົ້າເຮືອນໃນກ່ອນພີ່ນ້ອງເອີຍ ພໍດີເພິ່ນຊິເຮັດບຸນເດ້. ບຸນແຈກເຂົ້າພີ່ນ້ອງເນາະ ທັງຍາດພີ່ນ້ອງຫັ້ນແຫຼະ 3 ປີພໍດີເນາະ ທີ່ວ່າເພິ່ນເສຍຢູ່ໄທຄືກັນນັ້ນກໍໄດ້ເນາະ. ເກີດແບບເຫດຄືກັນ ແຕ່ວ່າເຫດໂຕນີ້ນະ ເຫດຈົງໃຈເນາະ ເຮັດເອງໂຕນີ້ນະ ຄືອັນວ່າຜູກຄໍຕາຍໂຕນີ້ເນາະ. ຈະເກີດຄວາມອີ່ຫຍັງພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງກັນເນາະ. ຕື່ນແຕ່ດົນແລ້ວລະ ແຕ່ວ່ານອນຫຼິ້ນພີ່ນ້ອງເອີຍ ຈັກຊິໄປໃສ ຂີ້ຄ້ານພີ່ນ້ອງເອີຍ. ໄປ ດຽວເຂົ້າເຮືອນໃນໄປ ໃຫ້ໄປ ຮຶບ ຮຶບ ຂ້ອຍເຂົ້າຊະ ບໍ່ມີວຽກມີງານຫຍັງ. ຮຶບ ເຮືອນເອງບໍ່ຄ່ອຍຢູ່. ຢຽບຫຍັງວະ? ຢຽບຫຍັງວະ? ຮະ? ຢຽບຫຍັງເດ້ເນາະ ວ່າເນາະ. ຫຶ? ໂຍ່ ດູຫຼານກໍບໍ່ດູນຳ. ມາທາງນີ້ວ່າເລີຍ ປ່ຽນໃຈມາທາງນີ້ ຕູ້ມາເບິ່ງ. ເດັກຕ່ຳໂລດບາດເລີຍ. ໄຂ່ ປ້າເພິ່ນມາແຕ່ຫາຕອງເພິ່ນວ່າ ມາແລ້ວ. ຈະໂທຫາ ລາວ ໂທມາເລີຍ. ເລີຍຊິເອົາກ້ວຍໄປໃຫ້ເພິ່ນກ່ອນພີ່ນ້ອງເອີຍ. ແຕ່ວ່າເພິ່ນມີຫຼາຍເດ້ ເຮົາຊື້ມາຫຼາຍມັນກະ ອັນນີ້ເສຍດາຍ ເພາະວ່າເພິ່ນກະໄດ້ຫຼາຍເຕີບແລ້ວ. ກ່ອນຢູ່ກ້ວຍຢູ່ພຸ້ນນະຖືກຢູ່ ເຄືອ 20 ພັນໜຶ່ງນະ ໂຕສຸກນະ ຊື້ມາຫຼາຍນີ້ມັນເລະ. ກ້ວຍຖືກຢູ່ທາງເຊໂປນນະພີ່ນ້ອງ. ໂຕໃຫ້ໄດ້ເນາະ. ຮະ? ໃຫ້ໄດ້ຫຼານໄປ ໂຕໃຫ້ບໍ່? ຮະ? ໂຕເປັນຫຍັງຄືໃຫ້? ປຶບ ປຶບ ຄົນເພິ່ນດີໃຈ ດີໃຈໄດ້ໄປ. ບໍ່ ດີໃຈແຮງບໍ່ລູກ? ດີໃຈແຮງບໍ່? ໃຈແຮງບໍ່? ຕົກໃຈເບິດບໍ່? ບໍ່ດີໃຈ ຕົກໃຈເບິດ. ຕົກໃຈຫຍັງບໍ່? ບໍ່ດີໃຈ ເພິ່ນຊິໄດ້ໄປ ເພິ່ນຊິໄດ້ໄປນຳພໍ່ໄດ້. ໂອ້ ມະຂາມໂລກຊ່ຳ ເອົາມະຂາມບໍ່? ຂາມສຸກນີ້ເນາະ ຂາມ ຮຶບ ຮຶບ ປຶບ ຫົວມັນຊິຫຼົ່ນລົງມາໃສ່ເນາະ ບາດເນາະ. ວິນຫົວໄດ້ບໍ່? ວິນຫົວບໍ່? ໃສ່ລະ ຮຶບ ຮຶບ ໃຜຢູ່ນີ້? ໃຜຢູ່? ປ້າ ປ້າຢູ່ນີ້ບໍ່? ໂອ້ ອ້າຍຕິດໄປໃສລະ? ໄປໂຮງຮຽນບໍ່ນີ້? ອອກເຂົ້າໆບໍ່ອ້າຍຕິດນີ້? ບໍ່ລະບາຍອາກາດຊະກ່ອນ. ຕື່ນຕາມຍັງບໍ່ໄດ້. ເອີບ ໃສ ປ້າຢູ່ໃສ? ນີ້ຢູ່ເຮືອນນີ້. ປ້າກິນເຂົ້າ ໄປ. ປ້າບົວ ລູກກ່ອນນະ. ມາ ມາ ມາຄືຫາຍນະວະ. ໄປ ໃສ່ເກີບມາ. ມາລູກມາ. ໝານ້ອຍຄືຫາຍ. ເອີ ໝາເຫ່ຍແຕ່ວານນີ້ຈັກ. ເບິ່ງ ເອົາ ເອົາເກີບ ມາ ມາ ໃຫ້ຄູ່ໜຶ່ງເດີ ຂ້າງໜຶ່ງເດີ ຂ້າງນີ້ ຂ້າງນີ້ ໃຫ້ຂ້າງກິ່ງໜຶ່ງນະ ໃຫ້ກິ່ງໜຶ່ງເດີລູກ. ເບິ່ງ ເບິ່ງ ອຶບ ເອົາລູກ ເອົາ ນີ້ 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 ເອົາ. ແມ່ຢາກກິນກ້ວຍ ແລ້ວກໍເຮັດຫຼົ່ນ. ແມ່ຢາກກິນກ້ວຍ. ມາ ລົງມາ. ກິນແລ້ວຫວານຄືຫຍັງ? ໃຫ້ ອີກເທື່ອໜຶ່ງກ່ອນ ໂຕນີ້ດິບ ເອີ. ມາ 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 ເອົາໄປ. ເອີ ເອົາກິນໂລດ ຫວານຄືຫຍັງນີ້? ກິນຫຍັງອະ? ເອົາກະດູກໄກ່ເນາະວະ. ຫຶ ເບິ່ງປະຕູກິນເຂົ້າໄປຫຍັງ? ປະຕູກິນເຂົ້າໄປຫຍັງ? ລູກໄກ່ແຕ່ວານເຫັນບໍ່? ລູກໄກ່ແຕ່ວານເນາະ. ຫຶ ໃຊ່ ມີຕູ້ຢູ່ໃສຊະ? ຕູ້ຍັງບໍ່ໄດ້ມາ. ຍັງບໍ່? ຍັງບໍ່ຢາກມາບໍ່? ເພິ່ນວ່າຊິຮອດຫຼານຢູ່ເດ້ ຮອດບັດຈັກເອົາໃສ່ລົດມາ ບໍ່ມາເດ້ ແລ້ວປ້າ ເມືອມື້ໃດຢູ່ ເມືອມື້ອື່ນກ່ອນ. ເມືອບໍ່? ເມືອຊິເອົາມາສົ່ງວ່າ. ແລ້ວ ເມືອມື້ໃດກໍໄດ້ຢູ່. ບໍ່ເຫັນຮຸ່ງ ເຈັບຕາດຽວນີ້ນະ. ເຈັບຕາບໍ່? ເອີ ເຈັບຕາ. ຕາລາວເລີຍໝົດເລີຍ ເອົາຢາໃສ່ນະ. ຕົ້ມກິນໂລດລະ ໝີ່ກະ. ຕົ້ມກິນໄດ້ໄໝ? ມີແນວກິນ ກິນເຂົ້າຂົ້ວໄຂ່. ໄປໃຊ້ຄືນນີ້ກະພອງນະ. ເຂົ້າແລ້ວວ່າໄຂ້ລະປະ ເຂົ້າແລ້ວໄຂ້. ເຮົາບໍ່ໄດ້ໄຂ້ ເຮົາເມື່ອຍ ເຈັບຫົວເດ້. ເມື່ອຍ ຄວາມດັນເນາະ. ໂທລະສັບກໍຈັກເປັນຫ່າສັງ ໄປຊິໂນກໍບໍ່ມີສັນຍານ ຂາດຕຸດໆ. ໄປແມ່ນຊິມີອີກງ່າຍ ອັນຮູ້ຮອດຈັກອັນ ອັນໂທເຮົາບໍ່ໄດ້. ມັນນັ້ນເດ້ ງານຄ້າຍທະຫານ ເຂົາຕັດສັນຍານຢູ່ແລ້ວ. ວ່າພາຫຼານຢູ່ຄ່ຳແລ້ວ. ກິນບໍ່ກ້ວຍ? ກິນບໍ່? ບໍ່ຢາກ. ພໍ່ພາໄປໄທບ້ານ ຕົນນັ້ນແມ່ວ່າ ມາ 3 ທຸ່ມແລ້ວ ມາ ໄປສອງຄົນບໍ່? ສອງຄົນ ສອງຄົນນີ້ນະ. ພໍ່ກໍພໍ່ເມົາ ພາຫຼານໄປທາງໃດເດ້ວະ? ໃສ ໄປກິນປາຊື່ ໄປກິນປາເລັກນ້ອຍກໍມາ. ກິນຢູ່ໃສປາ? ເຊໂນນະ. ໄປກິນກ່ອນນະ. ເຮົາກົດສະໂລມກໍເກືອບ 2 ທຸ່ມແລ້ວ ມັນຊິໄດ້ໄປ ປາຫຼາຍບໍ່? ກົດໄປຊັ້ນມາເລີຍ. ຫຼາຍແລ້ວເນາະວະ ປານ້ຳເນາະ ຍັງບໍ່ກິນເນາະ ປາ 30-40 ໂຕ ຍັງບໍ່ກິນຈັກໂຕ. ຄືປູກໝູເຮີ້ຍ ນ້ຳຫຼາຍ. ມັນຢູ່ເຮືອນຊີ້ແລ້ວ. ຂີ້ຄ້ານຕິ. ມັນເຮັດຢູ່. ເອີ ປູກໝູນະວາດເນາະ ບໍ່ໄດ້ຂາຍໄປຈັກ. ເອົາມາຊິປູກ. ໄປຖາມທາງຄົນເວົ້າຄວາມ. ຢ່າວ່າ ໃຜເວົ້າຄວາມ? ອັນ ແລ້ວບັດບໍ່ໄດ້ເວົ້າ. ຮະ? ເວົ້າຄວາມໃຜ? ເອົາຕອງກ້ວຍ. ຮະ? ເວົ້າຄວາມໃຜ? ເວົ້າຄວາມເພິ່ນຕາອ່ອນ. ເປັນຫຍັງອີກ? ຂາດນີ້. ເອົ້າ ຊ່າງວ່າ. ເຫັນບໍ່? ບໍ່ມີອັນກິນຂາດນີ້. ປ້າເຫັນບໍ່? ເຫັນບໍ່ ມືປ້າດຳຊ່ຳ. ບໍ່ມີແນວກິນ ຂ້າຖິ້ມບໍ່? ກິນມາເລີ່ມກ້ວຍຈັກໝາກ. ກິນໂລດລະ ກິນເຫັນຫຍັງ? ວ່າກ້ວຍລາວກໍບັກຫຼາຍໜຶ່ງແມ່ນຕິ. ຫຼາຍຢູ່. ຫຼາຍຢູ່ ເຂົາເອົາມາໃຫ້ເຂົາກິນເບິດຕັ້ງແຕ່ວີເດ້. ເພິ່ນເອົາມາ. ນີ້ກໍເພື່ອຮອດມື້ມັນກໍນັ້ນແຫຼະ. ເຮົາບໍ່ໄດ້ຊື້ຫຼາຍ ອັນນີ້ເຮົາຊື້ເຄືອ 20 ພັນໜຶ່ງ ແຕ່ວ່າມັນ ຊື້ 20 ພັນ ພໍຊິຕາຍເຄືອນ. ເອົ້າ ອັນນັ້ນຍັງຫຼາຍແລ້ວ. ມີ 15 ພັນ. ອັນນີ້ເຂົາຝາກໃຫ້ຊື້ນີ້ນະ. ມີ 15 ພັນ. ເອົ້າ ກ້ວຍມີ 15 ພັນນະ. ຫວີດຽວ. ກ້ວຍຫຍັງ? ກ້ວຍອັນນີ້ແຫຼ້ວ. ເພິ່ນກິນວ່າກັບປາກບໍ່ໄດ້ແຊບວ່າ. ເອີຍ ຮະ? ແຊບຢູ່ ມັນໄດ້ ຊິຂຸດໃຫ້ເຈົ້າເຮັດອີກ. ເອົາອັນເຮົາເມື່ອຍນະ ແມ່ນ ສອງເຮົາປັ່ນເອົາໝົດແລ້ວ. ເອົາ ມັນວ່າກູ ເອົາ ມັນວ່າມັນຈົນ ມາໃຫ້ປ້າເຮັດ. ກິນແລ້ວລະ ຢ່າກິນແລ້ວລູກ ມັນຊິເລະ ຢ່າປິ່ນ ຢ່າປິ່ນມາລູກ. ເຂົາກິນບໍ່ທັນລະ ທັນເຫຼືອອັນດຽວ. ເອີ ມັນເລື່ອງເລື່ອຍແຮງເລະໂຄກ. ບິດເອົາອັນຈັບເຈືອລູກ. ເອົາໃຫ້ໝູ່ກິນນຳແດ່. ເອີ ກິນແລ້ວ ດຽວມັນຊິເລະຫັ້ນ. ນີ້ໆ ໝາກໃຫຍ່ນີ້ກິນໂລດນີ້. ເອົາຕອງຫົວ ເອົາຕອງຜູ້ດຽວເມື່ອຍຊ້ຳເຮີ້ຍ. ແຊບເລີຍນີ້ ກິນບໍ່ວະ? ມາພີ່ລູກມາ. ໂອ້ຍ ຢູ່ນີ້ ມາກິນນຳພໍ່ມາລູກມາ. ສຽບຕີນກັນ. ເອີ ໂຕເອົາຜູ້ດຽວ ໂຕເມື່ອຍຊ້ຳເຮີ້ຍ. ເອົາ ຂ້ອຍເອົາເລາະມາທາງໜ້ານະ. ຫວານ ຫວານແຊບ. ບິດບຸນເດີບາດເດີ ບິດບຸນຊື້ອັນນັ້ນໄປຈ້າງປາກິນຢູ່ໜ້າປ້າເດີ. ບິດບຸນອີຫຍັງນີ້? ອັນນີ້ເດີ ມອງ ກໍລືມໄວ້. ເອົາໄປດູດແລ້ວ ຊື້ມອງ ເອົາມອງໄດ້ໄປໃສ່ສະຕຶກບໍ່ໄດ້. ມັນບໍ່ໄຫຼ ນ້ຳຫຼາຍ ນ້ຳຫຼາຍ ຊິເປັ່ງນ້ຳຖິ້ມກໍເສຍດາຍເນາະ. ຖ້າມອງ ໄປເອົາມະຂາມເລີຍ ໄປເລືອກເອົາ. ຖ້າມອງກໍໄດ້ຢູ່. ເອົາລົດໃຫຍ່ໄປໄດ້ບໍ່? ແຕ່ວ່າມື້ນີ້ຕົ້ມ ໄປໄດ້ບໍ່ລົດໃຫຍ່ເນາະ? ໄດ້ນະລົດໃຫຍ່. ຕ້ອງໄປເບິ່ງທາງກ່ອນເນາະ. ບໍ່ໄດ້ລົດໃຫຍ່ ບໍ່ໄດ້ເນາະ. ດີມັນເນາະ ເຮັດມະຂາມດອງ ເຂົາເອົານ້ຳຮ້ອນລວກໆແລ້ວ ເຂົາຂຶ້ນມາແກະສະບາຍໃຫ້ອັນນັ້ນເລີຍ. ເຮົາກໍລວກຢູ່. ຄັກອີ່ຫຼີເດ້ເຂົາເຮັດນະ ເອີ ເຂົາບໍ່ໄດ້ພາແກະຄືເຮົາ. ເພາະວ່າບຸນວັນທິດເນາະ. ເຮີ້ຍ ບຸນຖືກມື້ໃດເຮີ້ຍ? ບຸນນະ. ວັນທິດເດ້ ວັນທີ 7 ນີ້ລະ. ບິດບຸນແລ້ວກໍຊື້ອັນວ່າມອງໄປ ແລ້ວກໍພາກັນຍ່າງກິນຢູ່ລຸ່ມບາດນະ. ມອງກໍລຸ່ມ ເຂົາວ່າມອງສາມ. ໂຕໃຫຍ່ບໍ່? ໂຕນ້ອຍໂຕໃຫຍ່. ໄປດູກ່ອນເດ້ ຍ່າງກິນປາ. ນຶກວ່າສະໜາມຈະເກີດໃໝ່ອີກອະ. ບາດນີ້ມັນເປັນຫຍັງນາງ ຄືເປັນຈັ່ງຊັ້ນວະ? ໃຫ້ເບິ່ງລູກ. ບອກມັນກໍຕັ້ງກິນນີ້ຄືນດີ. ບາດເອີຍ ເມື່ອວານໄປບຸນນະນະ ດອງແລ້ວນະ. ບໍ່ໄດ້ໄປຊະລູກ. ເບິ່ງໃສ່ສະໂລມ ຖອດສະໂລມ ສະໂລງຊົງເຊັງ ຍັງວ່າໄປບໍ່ເຮີ້ຍວະ ໄປກໍພໍດີແລ້ວ ອອກແມ່ມັນໄດ້ມາວະ. ຜິດວ່າໝູ່ຈ້າງລົດໄປ ບັດບໍ່ໄປໄດ້ວ່າ 50 ພັນມັນແພງ ບໍ່ໄປ. ສະບາຍ ບັດນີ້ໂທຖາມລຸງບຸນນີ້ຫາແດ່ເພິ່ນວ່າ. ເອົ້າ ໂທຖາມກັນຢູ່ເຊໂນພຸ້ນເນາະ. ເອົ້າ ລຸງບຸນລາວວ່າຢ້ານບໍ່ໄດ້ໄປດອກທິດ. ໄປຊວນອີ່ຍ່າວະ ເອົາອີ່ຍ່າໄປນຳກັນວະ. ອັນນີ້ ມຶງຊິໄປນຳໃຜ? ໄປລົດລຸງບຸນເພິ່ນວ່າ ມຶງຊິປ້ານ້ອງເດີ ຖ້າມາໃຫ້ມາລຸງເດີ ເຈົ້າຢາກໄປອີ່ນັ້ນ. ແລ້ວມັນໄປນຳໃຜຈ້ະ? ເອົາ ພໍ່ແຫວນມາເອົາ ອັດຊອງໄປ ບັດນີ້ບັກໂທລາວບໍ່ໄດ້ເອົາໄປ ບັດນີ້ລາວວ່າສາມຄົນແຫຼະ ລາວວ່າບໍ່ເອົາໄປ ບັດນັ້ນລາວວ່າ ລາວເອົາໄປສອງ ບັດນີ້ໄປແລ້ວເຂົາຈ້າງລົດມາ ບັດນີ້ຈ້າງລົດຕະກະ ຈ້າງລົດມາເອງ ວ່າບໍ່ໄປກໍຢ່າ ວ່າມັນບໍ່ມີລົດ ບໍ່ແລ້ວເພິ່ນວ່າ. ອັນນີ້ພໍ່ເພິ່ນມາເອົາ ບໍ່ໄດ້ຍາວນີ້ນະ ສຽງແຊວໆຢູ່ແຕ່ບໍ່ແລງ ອັນດອກມັນມາ 3 ທຸ່ມ ລົດໄຖວ່ານີ້ ໂອ້ຍ ກູລະເມື່ອຍນຳເຂົາຈັ່ງ ໃຜອະ? ທິດ ໃຜອະ? ຊື່ຫຍັງ? ໃຜກໍບໍ່ ເອີ ນັກຮຽນໃໝ່ບໍ່ນີ້ນະ? ຮຽນເກົ່າ. ເອີ 10 ປີລະຮຽນຍັງບໍ່ໄປຮອດຊິໄດຢູ່. ມາຫາເລີຍ ມາຫາເລີຍນີ້ ຈະຕຶງເລີຍ. ເອີ ຮຽນໄດ້ ປ.ຫຍັງກະ? ປ.1. ເປັນໄດ້ ປ.1 ນະ? ຍັງບໍ່. ຮະ? ຍັງບໍ່ເປັນແຮງ. ຍັງບໍ່ເປັນຫຍັງບໍ່? ຍັງບໍ່ເປັນແຮງ. ຍັງບໍ່ເປັນແຮງ. ບາດໄປບຸນທາດບໍ່? ບຸນທາດຫຼືບໍ່? ບວກແບບກິນກະເບິ່ງນຳໝູ່ຢູ່ລະ. ມື້ເຊີ ມື້ສຸດທ້າຍນະ. ໄປມື້ດຽວພໍລະ. ຄຳໄປກໍຢາກໄປແຕ່ມື້ດຽວນະ. ເອົາ ໄປຮອດຫຼາຍມື້ອີ່ຫຼີນະ. ໄປຫຼາຍມື້ ມື້ໃດມື້ສຸດທ້າຍ? ຈັກລະ ເຂົາວ່າວັນທີ 5 ບໍ່? ທີ 5 ທີ 5 ຊິມື້ເພງໃຫຍ່ໂລດ. ເຮົາບໍ່ ແມ່ນໄດ້ບໍ່? ມັນເປັນເພງເນາະ ມື້ເພງໃຫຍ່ເຂົາກໍແລ້ວສຸດທ້າຍລະ. ຕື່ນມາກໍຫໍ່ເຂົ້າຕົ້ມ ແມ່ນບໍ່? ດຽວກິນບໍ່ເຂົ້ານະ ກິນບໍ່ເຂົ້າ. ບໍ່ໄປມື້ສຸດທ້າຍກໍໄດ້ດອກ ເມື່ອຍ ຄົນຍັງຫຼາຍລະມື້ສຸດທ້າຍ ເມື່ອຍຄືຫຍັງ ເຫັນບໍ່? ອັນນີ້ຄືບໍ່ໄດ້ຫຼາຍປານໃດເນາະ. ມັນອາດຊິຫຼາຍຢູ່ ມັນເຂົາເລີກພີ້ເດ້ເນາະ. ເຂົາວ່າຂີດກະໂປງກະເປົາຢູ່ ເຫັນບໍ່? ມີແຕ່ແນວເຫ່ຍວ່າ. ແມ່ນບໍ່ວ່າມາແຫກກະເປົາຄື ແມ່ນເນາະ. ນາຍອັນ ເອົ້າ ແບບວ່າເງິນໃສ່ເທື່ອພາຍທາງຫຼັງເນາະ. ພາຍຊິເດ້ ສ່ວນຫຼາຍຊິພາຍໃນນີ້ເດ້ ພາຍ ຕີບຈຳໃດກໍຄື ມັນກໍບໍ່ກີດບໍ່ໄດ້ດອກ ຄຳບໍ່ພາຍໃນນີ້ນະ ມັນ ເຮົາຢູ່ໃນນີ້ ໃຜຊິໄປກີດໄດ້ນະ. ບາງເທື່ອເຮົາ ບາງເທື່ອຍ່າງບັດໄປ ຕ່ພາຍໄປທາງຫຼັງຢູ່ຕິ. ບາງເທື່ອເຂົາກໍຈົກເອົາ. ຖ້າພາຍທາງໜ້ານີ້ ໃຜຊິມາກຣີດໄດ້ ເວົ້າມັນກໍມືເຮົາກໍຢູ່ຂ້າງໜ້າຢູ່. ບໍ່ ລາວແບບວ່າ ເຂົາວ່າ ຄັນເບິ່ງເຟສນະ ແບບລາວເຂົ້າຄົນຫຼາຍໆເດ້ ລາວບັດລົງນຳມັນຢູ່ທີ່ເນາະ ທາງຫຼັງທີ່ບັດມັນທີງກັນເຂົ້າອະ. ແຕ່ບຸນນີ້ຍັງຄົນຍັງບໍ່ໄດ້ຫຼາຍປານໃດເນາະ. ຫຼາຍບໍ່ຄືນ? ຫຼາຍ ຄົນກໍຕອນຊິເດິກໆນະ ເຂົາເຂົ້າວົງເບຍ. ຫຼາຍແຕ່ໃນວົງຊັ້ນເນາະ. ເພາະມັນມີວົງດຽວເດ້ມື້ຄືນນີ້. 10 ໂມງກັນກໍມາເນາະ. ວົງດຽວ ມາ 9 ໂມງ. 10 ໂມງເຈົ້າມາ ເພາະວ່າວັດມາ 9 ໂມງ. ມັນຊິແຕກຕ່າງກັນຕອນໃດ? 10 ໂມງຂ້ອຍມາ ເນາະ ວ່າເນາະ. ມັນບໍ່ນອນບໍ່ອີນີ້? ບໍ່ ບໍ່ໄດ້ນອນ. ເພາະວ່າ ນອນນຳລົດນຳເຂົາ ຈັກເຂົານັ້ນແຫຼະ. ພາໄປເຊເວັ່ນ ໄປຊື້ລູກຊີ້ນກິນ ມັນສອງໄມ້ມາ. ໄປແລ້ວແມ່ບໍ່ຍອມນະ. ຢາກໄດ້ຫຍັງວະ? ເວົ້າກັນຄ່ຳຄືນ ໂອ້ຍ ໂທລະສັບກໍວ່າ ບໍ່ມີສັນຍານ. ວ່າພາອັນລູກເມືອເດິກເດ້ ມາສອງຄົນກໍວ່າ. ພໍ່ບັດພໍ່ຍັງມັກຂີ້ເມົາ. ໄປໃສ? ໂທໄປໄດ້ແຫຼະ. ບໍ່ມີສັນຍານນະ. ວ່າໂທຫາພອນຍັງບໍ່ເຫັນເວົ້າວ່າ ຍັງບໍ່ຂຶ້ນເທື່ອ. ມື້ຫໍ່ເຂົ້າຕົ້ມວັນຫຍັງ? ວັນເສົາ. ວັນເສົາ. ມື້ນີ້ວັນຫຍັງມື້ນີ້? ວັນພຸດບໍ່? ພຸດ ມື້ວັນພະຫັດບໍ່? ມື້ວັນພະຫັດ. ສາມມື້ບໍ່? ວັນສຸກ ວັນສຸກຊຸມເຂີຍ. ຢູ່ແຕ່ມື້ນີ້ກັບມື້ອື່ນນີ້ແຫຼະ. ວັນເສົາ. ຢູ່ໃສ? ເອີ ຄືນີ້ນະ ມື້ສອງຄືນ ມື້ນັ້ນກະມື້ເພັງກະ ມື້ເພັງໃຫຍ່ກະ ເພັງໃຫຍ່ຊຸມເຂີຍ. ລາວເຮັດປຸກຕູບປຸກຕີບຢູ່ໃສນະ? ປຸກຢູ່ພຸ້ນແຫຼະ. ໝ່ອງຄັນນີ້ ແຄບຊັ້ນເນາະ ຈົນບໍ່ມີທາງໄປ. ມັນມີເນາະ. ຢ່າແລ້ວບໍ່? ຈັກຊິເອົາໄປທາງໃດ? ແຕ່ບ່ອນແຄບໆ. ແມ່ນແຫຼະ ຄັນວ່າອັນນະ ທິດ ເບິ່ງຫາມານີ້ ຂອງໃຜນີ້ນະ? ອັນນີ້ວ່າຂອງຫຼິ້ນ ອັນນີ້ໄປຮຽນນີ້ໄດ້ ໄປຮຽນນະ. ໂອ້ຍ ໂອ້ຍ ໃສເລີຍ ມັນກໍຂຽນເປັນຢູ່ບໍ່ວະ? ໃສຊະ? ເອີ ກໍຈັບສາຍມືນະ ເອີ ຈັບນີ້ໄດ້ນະ. ຈັບວີໂລດແລ້ວ. ເອົາຈັບວີ. ຄືນມານອນຜູ້ດຽວ ເຮັດວູ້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 ຢູ່ໃນເຮືອນພຸ້ນ. ໂອ້ ຄັກເຈີຍ. ເອີ ຄັກບໍ່ນີ້ນະ? ເອີ ເອົາເງິນມາໄວ້ເດີ ໄປຊື້ສົ່ງນັກຮຽນເດີ. ນະວ່າເນາະ ເອີ ຕົບມື ຕົບມື ຕົບມື. ສົ່ງຮຽນຕົວດຽວນະ ມັນຂາດເຂົ້າເລີຍ. ເບິ່ງອະ ອາພີ ເອີ ພົກຮອດວີແລ້ວນີ້ເນາະ. ມັນຕີກູແລ້ວພຸ້ນນະ ເດີ ຕີກູນັ້ນນະ ມັນເຕະກູ ເຕະ ເຕະເກີບຈົນຂາດ ເຕະແຂ້ງເກີບກູຈົນຂາດ. ລົດ ເບິ່ງລູກອີກ ກູກໍຄຽດໄດ້ບາດນີ້ ຄຽດຜິດເຕະກູ ກູໄຫ້ບາດນີ້. ຂ້ອຍໄຫ້ແລ້ວ ຂ້ອຍໄຫ້ແລ້ວ ເພິ່ນມາກອດຂ້ອຍບາດນີ້. ເພິ່ນກອດ ເພິ່ນວ່າ ເຮົາຂໍໂທດ ເຮົາຊິບໍ່ເຮັດຈັກເທື່ອແລ້ວ ເພິ່ນວ່າ ເພິ່ນກໍນັ່ງໄຫ້ນຳແມ່ບາດນີ້ ກຶ ກຶ ວ່າພົບມາວ່າ ຊຸເປັນຫຍັງ ເພິ່ນວ່າ ແມ່ກັບລູກ ເພິ່ນວ່າ. ພໍເຮັດບໍ່ເປັນເລີຍ ເຮົາ ແຕ່ວ່າເຮົາໄຫ້ ແຕ່ວ່າ ໃຜຊິຮຽນເຮັດທິດ ຮະ? ຈັກແລ້ວເຮີ້ຍ ພວກນັ້ນນັກຮຽນນະ ເຮັດໄປອັນເຂົາຮ້ອງແສນໜຶ່ງ 80 ເພິ່ນວ່າ ເຮົາບໍ່ເຮັດແລ້ວແມ່ ບັດນີ້ເພິ່ນວ່າ ມຶງຊິເຮັດຮ້າຍກູອີກບໍ່ ວ່າ ບໍ່ ເຮົາບໍ່ເຮັດແລ້ວ ເພິ່ນວ່າ ເຮົາຫຼາບແລ້ວ ເພິ່ນວ່າ. ໄດ້ ຊ່ຳນີ້ແຫຼະ ເອົາເນາະ ຍັງ ເງິນມາໃສນະ ມັງອະ ເງິນເຮົາເວີຍ ເບິ່ງ ຫັນມາເບິ່ງແດ່ ບໍ່ໄດ້ ເອົາ ຄືໄດ້ຫຼາຍ ເບິ່ງ ຄືເງິນຫຼາຍແທ້ ເງິນໃດ ນີ້ເບິ່ງແດ່ ນີ້ເບິ່ງ ເບິ່ງເງິນ ເງິນກີບເນາະ ເອົາ ອັນໃດຊິບໍ່ແມ່ນເງິນກີບ ໃບກີບບໍ່ ບໍ່ກີບໜຶ່ງ ໃຄຢູ່ ຕອນນັ້ນຕາລຸງນີ້ເອົາໃຫ້ເບິດໄດ້ ເງິນເບິດ ໂຕເພິ່ນເອົາໃຫ້ມື້ຄືນນີ້ ມຶງຊິໃຫ້ກູຢູ່ແສນໜຶ່ງ ເບິ່ງດູເບິ່ງ ມາເອົາເຮົາ ຊື້ສົ່ງ ໄວ້ ໄວ້ນີ້ ໄວ້ດູ ຂ້ອຍໃຫ້ເພິ່ນນະ 300,000 ເງິນຂາຍເຂົ້ານະ ເບິດລະ ດຽວແຕ່ວານນີ້ໂຕນັ້ນ ດຽວແຕ່ວານນີ້ໂຕມຶງໃຫ້ ຕຽມເອົາເບິດຕອນເນາະ ຄັນວ່າໃຫ້ ຊິໃຫ້ຕອນນັ້ນຕອນນີ້ ຕຽມເອົາຈົນໄດ້ ແລ້ວແຫຼະ ຮູ້ຈັກໃຊ້ເງິນແຕ່ນ້ອຍຊິໃຫຍ່ມາຕິກ ໃຫຍ່ມາເກັບເງິນບໍ່ໄດ້ດອກ ນີ້ແຫຼະ ໄປຊື້ອັນນີ້ແລ້ວທອນນະ ຂະໜາດຊ່ຳນີ້ຍັງ ຂະໜາດຊ່ຳນີ້ຍັງຮູ້ຈັກໃຊ້ເກັ່ງເລີຍ ມັນເພິ່ນບອກ ເຈົ້າຄືບໍ່ຖາມມັນແດ່ ມັນໂອ້ ມັນລວຍບໍ່ ມັນວ່າ ບາດນີ້ຊິໄປຮຽນເຮັດນັ້ນບໍ່ບາດ ເຮັດຫຍັງໂລດນະ ໃຜ ພາດເຮັດຫຍັງ? ພາດເຮັດຫຍັງ? ຮະ? ຮະ? ເບິ່ງ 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 ເອົານັ່ງລົງ. ບອກປ້າດູ ວານນີ້ໄປໃສ? ວານນີ້ໄປໃສ? ບອກປ້າດູ. ວານນີ້ວາດໄປຫຼິ້ນນຳພໍ່ຊະ ໃຫ້ລູກໄປ ໄປນຳກັນບໍ່ກັບຍ່າ. ຕຶ້ມ ຕຶ້ມ. ເບິ່ງ ເອົາ ພໍ ພໍ. ມັນນອນເນາະ. ນອນນີ້ຫວາ ຢ້ານແມ່ຕາຍ. ພື້ນນີ້ເດ້ ພື້ນໃຜຊະ? ພື້ນຕຽມໄວ້ຫຍັງນະ? ພື້ນເພິ່ນວ່າເຮັດບຸນນະ. ເພິ່ນວ່າເຮັດກິນ ເພິ່ນວ່າເຮັດບຸນນີ້ ບັດນີ້ເພິ່ນວ່າໃຫ້ເມືອພຸ້ນ ເອື້ອຍນ້ອງເພິ່ນມາເຮັດ ແລ້ວກໍ ເອື້ອຍນ້ອງບໍ່ພ້ອມ ເອື້ອຍນ້ອງບໍ່ພ້ອມ ເມືອພຸ້ນ. ຕະກີ້ວ່າເຮັດຢູ່ນີ້ບໍ່? ມີບ່ອນເຮັດກໍເຮັດ ທີ່ວ່າບໍ່ມີບ່ອນເຮັດກໍໜຶ້ງເຂົ້າຢູ່ນີ້ວ່າ ບັດນີ້ເອື້ອຍນ້ອງເພິ່ນນັ້ນບໍ່ພ້ອມ ເມືອກໍເມືອວ່າ ປ້າລາວຊິຄິດຊິໄດ້ກັນເມືອໂລດ. ປ້າລາວຢາກເຮັດພີ້ ຄຳເຮັດນີ້ມັນກະບໍ່ເປື້ອນ ບໍ່ເປື້ອນນຳຄົນ. ເອີ ເພິ່ນເຮັດກິນເຮືອນໃຫ້ຊົງ ຢ່າເພິ່ນ ເຮົາຢ່າມັນດຽວມັນຊິຜິດກັນ. ເອີ ກໍຕາມໃຈເພິ່ນດອກ ເຮົາກໍ ເຮົາກໍໄປຟ້ອງເນາະ. ຢ່າງດຽວມັນຊິຜິດຊິເດວກັນ. ກໍເຮົາເວົ້າກໍບໍ່ໄດ້ວ່າຫຍັງເນາະ. ເອົາ ຊິວ່າຫຍັງ ມັນ ເປັນ ວ່າບໍ່ມີບ່ອນເຮັດຊື່ເນາະ. ມັນບໍ່ໄດ້ ມີເນາະ ມັນບໍ່ກ່ຽວດອກ ມັນບໍ່ກ່ຽວດອກ ເຮັດໝ່ອງໃດກໍເຮັດ ຊື່ ເຮັດໃສກໍເຮັດ ຕາມຄວາມພໍໃຈເນາະ ນະ ບໍ່ກ່ຽວດອກ ເພາະວ່າສະຖານທີ່ມັນແຄບເດ້ເນາະ. ບໍ່ກ່ຽວ ແຄບ ເປັນຫຍັງວ່າບໍ່ພໍ ກ່ຽວກັນດອກ ແລ້ວແຕ່ໝູ່ສະດວກໃຈເທົ່ານັ້ນ. ແຕ່ວ່າມັນກໍແຄບເນາະ ຈົນວ່າມີໝ່ອງນັ້ນ ແຄບດີແລ້ວທາງໃນພີ້ນະ. ພວກເອົາຜ້າມາດັດຖືກແລ້ວເນາະ. ໂອ້ຍ ມັນຂາຍຖືກຢູ່ ກວ່າຢູ່ພຸ້ນນະ ເຄືອ ຊື້ຢູ່ບ້ານເຮົານະ. ຢູ່ວ່າຖາມໃຜຂອງໃຜກໍມື້ນັ້ນແຫຼະ ວ່າຫວີ 15 ນ້ອງສາວລຸງພົກ ຫວີ 15 ບໍ່ຊື້ບໍ່ແມ່ມັນ. ຊື້ຢູ່ ຢູ່ດີມີແຮງ ໄປໃສ່ພໍແວະຊື້ມາ ຊິລົງໄປຂາຍຕະຫຼາດນັດ. ເອົາວະ ຄັນຊິມີຄົນຊື້ນະວະ. ນີ້ ນຳເຈົ້າຂາຍແພງບໍ່ມີ. ເຈົ້າຂາຍທຳມະດາກໍໄດ້ເນາະ. ຂາຍໄດ້ຢູ່ແລ້ວ ຫວີ 5000 ເຂົາຂາຍນະ. 5000 ກໍໄດ້ຢູ່ 10 ຫວີ 10 ເອີ 10 10 ກໍໄດ້ຢູ່. ອັນສາມຫວີ 20 ສາມຫວີ 20. ສາມຫວີ 20. ແຕ່ວ່າອັນ ຫວີ 20 ຫວີ 15 ມັນແພງ. ແຕ່ວ່າເຮົາຊື້ກັບປ້າພົມນັ້ນ ສາມຫວີ 20 ຊື້ນະ. ໝາກນີ້ເປັນເລະເບິດເລີຍ. ກິນໂລດ ບີກິນໂລດ. ໃຜມາ? ຮະ? ໃຜ? ໃຊ່ໄດ້ບໍ່ປີ້ງໄກ່ນະພະ? ໃຜທີ່ເຂົາບອກກິນນະ ຍັງບໍ່ໄດ້ມາເລີຍ ບວດດຽວນີ້ນະ. ເອົ້າ ມຶງເຫັນບໍ່ໃຊ່ກິນນະ? ລູກໃຜ? ຄືກັນເນາະ. ບໍ່ລູກ ເຫັນບໍ່ໄອ້ກິງນະ? ກິງຫຳ ຮະ ຊື່ມັນ ເອົາໄປມ້ຽນນະ ມີ ເອົາມ້ຽນໃຫ້. ຮະ? ລູກລາວດີບໍ່ນີ້? ບໍ່ ລູກກິງ. ເອົ້າ ຄືວ່າຕອນນັ້ນຄືວ່າໃຫຍ່ໜຶ່ງ. ອ້າວ ນີ້ເປັນໄດ້ອີກບໍ່? ໄດ້ອີກເດ້. ມັນເກັ່ງເນາະ. ແລ້ວມັນຢູ່ໃຜ ຢູ່ເຮືອນເຈົ້າບໍ່ ຈິງນະ ຢູ່ນຳແມ່? ແມ່ນແລ້ວ. ໃຜຄືວ່າເວົ້າຄວາມກັນ ເວົ້າຫຍັງອີກ? ເວົ້າເພິ່ນບໍ່ມາ. ບໍ່ມາໃສ? ມາແຕ່ນາ. ບໍ່ຢາກມາໃນເຮືອນ? ເອົາ ບໍ່ມາ ບໍ່ຢາກມາເວົ້າກັນນີ້ກໍ. ເຮັດຫຍັງອະ? ຮ້າຍກັນຫຍັງ? ກັນຕາມເພງນີ້ແຫຼະ. ຮະ ເຖົ້າແລ້ວກໍຍັງຮ້າຍກັນຢູ່ເນາະ. ແລ້ວວ່າຄົນໜຸ່ມ ເຂົາຮ້າຍເຮົາເນາະ. ເອີ ກໍເອົາແມ່ນເຮົາຊິຮ້າຍເຂົາເນາະ. ທາງບອດກັນ ລຸ້ນດຽວເດ້ກັບແມ່ເດ້ເນາະ. ແມ່ນບໍ່? ຈັກປີແລ້ວເຈົ້ານະ? ເອີຍ ປ້າບົວນະ ຮະ ກັບໂຕເປັນໃຜ? ຮະ? ໃຜກ່ອນ? ຕິງກ່ອນ ໂຕນີ້ກ່ອນເນາະ. ເຈົ້າຈັກປີແລ້ວຊະປະ? ໂຕຮອດແລ້ວຈັກ 50 ປາຍເລີຍ ນະ ຖາມແມ່ອີຫອງຈັກ. ມີແຕ່ຖາມຜູ້ນັ້ນຜູ້ນີ້ເນາະ. ເອົາກັນກໍບໍ່ໄດ້ຈື່ເນາະ. ແຕ່ຄົນຕະກີ້ມັນບໍ່ຈັກອາຍຸນະ. ແຕ່ກໍເຈົ້າບໍ່ຈັກອາຍຸ ຢູ່ຖາມຢູ່ຢູ່. ຮອດບໍ່ຈະ 45? ຫາເຮຍແລ້ວເຈັບໄໝ? ໂອ້ ມັນກໍ ກວ່າ ກວ່າເນາະ. ເຖິງນີ້ ແຕ່ເຮົາລຸ້ນເຮົາກໍຍັງ 50 ປາຍເນາະ. 50 ປາຍ ຮອດແລ້ວ 50 ປາຍ. ປ້າກ່ອນ ກ່ອນເຮົາບໍ່ປ້າຈະ 50 ປາຍ. ຂ້ອຍກໍບໍ່ຈັກຄືກັນ. ເກີດກ່ອນເຮົາຊິປະມານ ປ້າ 37 ຈັກ ມາເດືອນນ້ຳປີ ນີ້ເອົາກ້ວຍໃຫ້. ເອີ ກ້ວຍມາ ເຈົ້າເດ້ ເທື່ອໄປ ງັດຊິຂີ້ດິນພຸ້ນລູກນະ. ຢ່າເຮັດລູກ ຢ່າເຮັດ. ວ່າກໍມັນກໍລຸ້ນນ້ອງເນາະ. ເຫັນວ່າອ້າຍບັງໄປຊື້ຢູ່ໃສບໍ່? ໃຜ? ທິດບໍ່? ເທວະດາແລ້ວ. ຊື້ຫຍັງ? ທິດ ປີ້ງໄກ່. ໃຜທິດມັນຄືມາແລ້ວ? ບໍ່ກິນນະ ມາແລ້ວ ຢ້ານວ່າພວກກິນ. ຝາກເງິນຊື້ປີ້ງໄກ່ໃຫ້ເນາະ. ຈິງມັນບໍ່ໄດ້ໄປ ບັກທິດມັນບໍ່ໄດ້ໄປພີ້ ຈິງມັນຂຶ້ນເໜືອ. ບໍ່ໄດ້ມີ. ໄປໆ ຊັ້ນເນາະ ດຽວນັ່ງຫຼິ້ນນຳກ່ອນພີ່ນ້ອງເອີຍເນາະ. ກ້ວຍມາ ແລ້ວລາວມາຢູ່ເຮືອນແລ້ວຈັ່ງໃຫ້ລາວຊັ້ນເນາະ. ໄປ ບາຍບາຍລູກ ບາຍບາຍກ່ອນ ບາຍບາຍ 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 ສະບາຍດີເດີ ເອົາໄປ ສະບາຍດີ ໄປ ບາຍບາຍ ສະບາຍດີ. ເຂົ້າເມັດໜຶ່ງ.